ອນນີ້ຂ້ອຍກຳລັງຊິເຂົ້າຖ້ຳນອນຂົວສີຟ້າ ເມືອງວັງວຽງ ແຂວງວຽງຈັນ. ຕ້ອງໄດ້ຊື້ປີ້ເຂົ້າຄົນລະ 40 ພັນ. ໄປ ດຽວເຮົາໄປແຈ້ງປີ້ຢູ່ນີ້ ແລ້ວກະເຂົ້າໄປເລີຍ. ຫຼັງຈາກທີ່ເຂົ້າປະຕູນັ້ນມາແລ້ວ ຊິເຫຼືອອີກປີ້ໜຶ່ງ ເອົາມາແຈ້ງ ແຈ້ງສອງບ່ອນ. ໂອເຄ ໃສ່ອຸປະກອນຮຽບຮ້ອຍ ໄຟສາຍ ແລ້ວກະຂຶ້ນໝາກເບັງ. ບັດນີ້ກະດຶງເຊືອກເຂົ້າໄປ ນ້ຳໂຄດເຢັນເລີຍ. ໂຕນີ້ຈະຢູ່ປາກຖ້ຳ ກຳລັງຊິເຂົ້າໄປໃນຖ້ຳແລ້ວ. ການເຂົ້າຖ້ຳນອນຂອງຂ້ອຍຄັ້ງນີ້ກະເຂົ້າເປັນຄັ້ງແລກ ເຂົ້າສອງຄົນກັບນ້ອງຊາຍ ໄຟສາຍຄົນລະອັນ ໝາກເບັງຄົນລະໜ່ວຍ ແລ້ວກະນ້ຳນີ້ໂຄດເຢັນເລີຍ ມີແຕ່ມາຮອດນີ້ກະຍັງໜາວລະ. ບ່ອນນີ້ຈະຍັງເປັນບໍລິເວນໜ້າຖ້ຳຢູ່. ພາຍໃນຖ້ຳນີ້ແມ່ນເຂົາເຈົ້າຈະເປີດເປັນໄຟໂຊລາເຊວໃຫ້. ຕອນນີ້ກະໃກ້ຊິສິ້ນສຸດບ່ອນທີ່ແສງສະຫວ່າງສ່ອງເຖິງລະ. ກາຍບ່ອນນີ້ໄປກະຊິໄດ້ເປັນໄຟຈາກດອກໄຟໂຊລາເຊວ ແລ້ວກະບວກກັບໄຟສາຍທີ່ຢູ່ເທິງຫົວເຮົາ. ເພດານຂອງຖ້ຳນີ້ຈະມີຄວາມສູງໃນລະດັບໜຶ່ງ ແລ້ວບວກກັບຄວາມເຢັນຂອງນ້ຳ ກະຊິເຮັດໃຫ້ອາກາດຢູ່ພາຍໃນຖ້ຳນີ້ເຢັນໆ. ໂຕນີ້ຈະເປັນຝາຂອງຖ້ຳ ຈະລຽບໄປແບບນີ້. ສ່ວນໃຫຍ່ຈະບໍ່ຄ່ອຍມີຫີນຍ້ອຍຫຼາຍປານໃດ. ສ່ວນໃຫຍ່ຈະເປັນຫີນລຽບໆແບບນີ້ແຫຼະ. ໃນລະຫວ່າງທາງທີ່ເຮົາເຂົ້າຖ້ຳ ກະຊິມີເຊືອກແບບນີ້ໃຫ້ເຮົາຈ່ອງເຂົ້າໄປ ດຶງເຂົ້າໄປ. ຖ້າໃຜບໍ່ຢາກຈ່ອງກະເອົາຂາຕີນ້ຳເຂົ້າໄປກະໄດ້. ນ້ຳບໍ່ໄດ້ໄຫຼແຮງ ເຮົາສາມາດເອົາຕີນພາຍເຂົ້າໄປໄດ້. ແລ້ວກະຊິມີດອກໄຟແບບນີ້ເປັນໄລຍະໆ ເພື່ອໃຫ້ແສງສະຫວ່າງຢູ່ພາຍໃນຖ້ຳ ແລ້ວກະບວກກັບໂຄມໄຟທີ່ຢູ່ເທິງຫົວເຮົາ ທີ່ເຮົາໄດ້ມາກ່ອນເຂົ້າຖ້ຳຫັ້ນ ກະສ່ອງເບິ່ງບັນດາຊອກລືບທີ່ເຮົາຕ້ອງການເບິ່ງຫີນ ຕ້ອງການຊົມບັນຍາກາດຂອງຖ້ຳ ບ່ອນມືດບ່ອນອັບ ກະສ່ອງເຂົ້າໄປເບິ່ງໄດ້. ຖ້ຳນອນນີ້ຈະບໍ່ມີຄວາມເລິກປານໃດ. ຢູ່ທາງຫຼັງຂ້ອຍຫັ້ນ ດອກໄຟໂຕນັ້ນຈະເປັນຈຸດສິ້ນສຸດຂອງບ່ອນທີ່ມີນ້ຳແລ້ວ. ຄວາມເລິກຂອງການຂີ່ໝາກເບັງເຂົ້າມານີ້ປະມານ 120 ແມັດ. ຫຼັງຈາກທີ່ເຮົາມາຮອດຈຸດສິ້ນສຸດ ມັນຈະມີຂັ້ນໄດຍ່າງຂຶ້ນໄປ ແລ້ວມັນຈະເປັນທາງຍ່າງຕໍ່ເດີ້. ມາຮອດນີ້ຈະເປັນຈຸດສິ້ນສຸດຖ້ຳນອນ ຖ້ຳທີ່ມີນ້ຳ ເຮົາຂີ່ໝາກເບັງເຂົ້າມາ ມັນຈະສິ້ນສຸດພຽງແຕ່ສ່ຳນີ້ ແລ້ວມັນຈະມີທາງໄປຕໍ່ ຄືເປັນຂັ້ນໄດຍ່າງຂຶ້ນມາແບບນີ້. ຕົວທາງໄປຕໍ່ນີ້ ເຮົາສາມາດຍ່າງໄປ ແລ້ວມັນຊິໄປອອກຢູ່ປາກຖ້ຳ ບ່ອນທີ່ເຮົາເຂົ້າມາເມື່ອກີ້ນີ້. ມັນຈະສາມາດເຂົ້າໄດ້ສອງທາງ ຍ່າງກະໄດ້ ແລ້ວກະຂີ່ໝາກເບັງກະໄດ້ ແລ້ວກະກັບອອກສອງທາງໄດ້ຄືກັນ ຄືກັບອອກທາງນີ້ ຍ່າງອ້ອມໄປທາງໜ້າໄດ້ ກະແລ້ວແຕ່ຕາມສະດວກ. ແຕ່ວ່າສຳລັບພວກຂ້ອຍແມ່ນ ຖ່າຍໃຫ້ເບິ່ງຊື່ໆວ່າມັນສາມາດອອກໄດ້ສອງທາງ. ພວກຂ້ອຍຊິຂີ່ໝາກເບັງອອກກັບຄືນ. ຕອນນີ້ຂ້ອຍຂຶ້ນໝາກເບັງ ກຽມກັບອອກໄປລະ. ຕອນນີ້ຂ້ອຍກະກັບອອກມາຮອດປາກຖ້ຳລະ ແຕ່ວ່າດຽວຂ້ອຍຊິພາພວກເຈົ້າໄປເບິ່ງທາງອອກບ່ອນທີ່ມັນຍ່າງອອກໄດ້ເດີ້ ແລ້ວກະຍ່າງເຂົ້າໄດ້ນຳ. ຂົວໂຕນີ້ແມ່ນຈະຢູ່ປາກຖ້ຳບ່ອນທີ່ຂ້ອຍຂີ່ໝາກເບັງເຂົ້າໄປເມື່ອກີ້ເດີ້. ບ່ອນທີ່ຂ້ອຍຍ່າງມານີ້ແມ່ນຈະໄປຫາທາງອອກອີກທາງໜຶ່ງ. ໂຕນີ້ຈະເປັນທາງຍ່າງໄປເດີ້ ຈະເປັນປະມານນີ້ ຈະຍ່າງລຽບກັບຜາແບບນີ້ໄປເລີຍ. ໂຕນີ້ຈະເປັນຕີນຜາ ຍ່າງມາໄລຍະໜຶ່ງກະໃຊ້ເວລາປະມານ 5 ຫາ 10 ນາທີ ປະມານນີ້ ຂຶ້ນມາບໍ່ຫຼາຍ. ນີ້ ມາຮອດແລ້ວ ມາຮອດແລ້ວ. ໂຕນີ້ຈະເປັນ ຖ້າວ່າເຮົາຂີ່ໝາກເບັງໄປສຸດບ່ອນນ້ຳຫັ້ນ ມັນຊິເປັນທາງຍ່າງຂຶ້ນ ແລ້ວເຮົາຊິຍ່າງມາອອກນີ້ລະ. ໂຕນີ້ຈະເປັນບ່ອນອອກ ຫຼືວ່າເຮົາຊິເຂົ້າທາງນີ້ກະໄດ້ ແລ້ວກະໄປຮອດພຸ້ນ ແລ້ວກະຊິເປັນບ່ອນນ້ຳ ເຮົາກະລອຍອອກຝັ່ງນັ້ນກະໄດ້ ກະແລ້ວແຕ່ໃຜສະດວກ. ກະຈະເປັນປະມານນີ້. ດຽວຊິໃຫ້ເບິ່ງທາງໃນໜ້ອຍໜຶ່ງ. ໂຕນີ້ຈະເປັນທາງໃນມັນເດີ້ ນີ້ ຈະເປັນປະມານນີ້. ກະທາງຍ່າງມາກະຊິເປັນແບບແຄບໆປະມານນີ້ແຫຼະ. ນີ້ ກະຊິເປັນ ກະຊິເປັນປະມານນີ້. ນີ້ເຂົ້າມາຖ້ຳ ນີ້ຈະເປັນທາງຍ່າງມາແບບນີ້. ໃຫ້ເບິ່ງແຕ່ສ່ຳນີ້ເດີ້. ໂອເຄ ຊິກັບອອກໄປຄືນລະ. ຖ້າໃຜມາອອກທາງນີ້ກະຊິໄດ້ຍ່າງກັບແບບນີ້ ເພື່ອກັບໄປທາງປາກຖ້ຳ ກະຈະເປັນປະມານນີ້ເດີ້. ໂຕນີ້ຣີວິວໃຫ້ເບິ່ງທັງທາງລອຍນ້ຳ ແລ້ວກະທາງຍ່າງ. ກະສິ້ນສຸດການເຂົ້າຖ້ຳນອນຢູ່ເມືອງວັງວຽງ ແຂວງວຽງຈັນ. ຖ້າໃຜຍັງບໍ່ເຄີຍກະລອງມາລອງເບິ່ງເດີ້ ເປີດປະສົບການໃໝ່ໃນການເຂົ້າຖ້ຳ.